ສະບາຍດີຍາມມື້ເຊົ້າ ພີ່ນ້ອງປ້ອງປາຍ. ມື້ນີ້ກໍຄຶ້ມຟ້າຄຶ້ມຝົນອີກແລ້ວ. ເອົາລູກນາງຈອຍອອກມາກິນຫຍ້າ ເລັມຫຍ້າແກ່ນາ ບ່ອນກ່ຽວໃໝ່. ແລ້ວກໍເລືອກເຫັນຕໍເຟືອງແຫ້ງ ຫຍ້າ ເລືອກກິນ ຍ່າງຮ່ວນຢູ່. ເຂົ້ານ້ຳກໍເລີ່ມສຸກ ໂຕທີ່ສຸກແລ້ວກໍກ່ຽວນຳບໍ່ທັນ ກ່ຽວໄດ້ສ່ຳນີ້ແຫຼະພີ່ນ້ອງ. ກອງໄວ້ຖ້າລົດນວດລົດປັ່ນ. ລົມເດີພີ່ນ້ອງເດີ ມີລົມຍາມເຊົ້າ. ບັນຍາກາດທົ່ງໄຮ່ທົ່ງນາ ຊົນນະບົດ ບ້ານຊົນນະບົດເຮົາກໍປະມານນີ້ແຫຼະພີ່ນ້ອງເອີຍ. ໂຕນັ້ນກໍກອງໄວ້ ປົກໄວ້ ຕອນນີ້ກໍຝົນລະຍິບລະຍັບ. ພາມາເບິ່ງທົ່ງໄຮ່ທົ່ງນາຍາມມື້ເຊົ້າ ຍາມແລງກໍພາເບິ່ງຫຼາຍແລ້ວ ພາເບິ່ງຍາມມື້ເຊົ້າ ກໍປະມານນີ້ລະພີ່ນ້ອງເອີຍ. ເຂົາກໍຍັງບໍ່ໄດ້ກ່ຽວຫຼາຍນີ້ ຍັງຫຼາຍຢູ່. ໄປ ພາໄປຊົມດອກໄມ້ ດອກຫຍັງພີ່ນ້ອງ? ບ້ານຂ້ອຍເອີ້ນສົ້ມພໍດີ ໃສ່ຕົ້ມໃສ່ແກງ ໃສ່ອູ່ໃສ່ອ່ອມ ໃສ່ຫຼາຍກໍພໍດີ ໃສ່ໜ້ອຍກໍພໍດີ ສົ້ມພໍດີ ກຳລັງເປັນດອກ. ປູກຢູ່ແຈນາ ນາຕົ້ນໝາກບົກຄືເກົ່າພີ່ນ້ອງເອີຍ. ນີ້ຕົ້ນໝາກບົກ ຊິຍ່າງເມືອແລ້ວເດ້ບັດນີ້ ເອົາງົວອອກຜູກແລ້ວ ຍ່າງເມືອຫາກິນກາເຟກາຟາແລ້ວບັດນີ້ເນາະ. ຍັງເດີພີ່ນ້ອງເດີ ຜູ້ໃດຢູ່ໃກ້ໆ ມັນກໍມາຊ່ອຍແດ່ເດີ ຊ່ອຍເຖົ້າຕາໂຫຼແດ່ເດີ. ຕາໂຫຼຍັງບໍ່ທັນຕື່ນເດີພີ່ນ້ອງ. ໂຕນີ້ສາຍພັນໃດເດ້ ມາປົນຢູ່ນີ້ ພວງບັກໃຫຍ່. ນີ້ກໍແມ່ນເດີພີ່ນ້ອງ ປົກໄວ້ ຝົນຕົກ ຕົກແລ້ວ ບ່ອນກ່ຽວແລ້ວນະ. ບ້ານຂ້ອຍເອີ້ນຜັກຄະ. ກໍມີດອກໄມ້ທາງເຂົ້າເມືອນະ. ແລ້ວເດີ ສ່ຳນີ້ເດີພີ່ນ້ອງເດີ ຂໍມົກຂອບໃຈຫຼາຍໆ ເພື່ອນສະໜິດມິດສະຫາຍ ເພື່ອນໃກ້ເພື່ອນໄກ ເພື່ອນໄທເພື່ອນລາວ ເພື່ອນຕ່າງແດນ ທີ່ເບິ່ງທີ່ຊົມ ເປັນກຳລັງອົກກຳລັງໃຈ. ນີ້ກໍເບ້ຍ ນີ້ບັກມ່ວງ ຕົ້ນບັກຫຸ່ງກຳລັງເປັນຈໍດອກ ສອງຕົ້ນນະພີ່ນ້ອງ. ນີ້ກໍຕົ້ນໜຶ່ງ ຢູ່ທາງເຂົ້າ. ສຳລັບຄລິບນີ້ຈົບໄວ້ສ່ຳນີ້ ພໍ້ກັນຄລິບໜ້າເດີພີ່ນ້ອງເດີ ບາຍບາຍ.